ເນື່ອງຈາກອອກແຕ່ທ່ຽວພະທາດຫຼວງເມື່ອຍໆເນາະ ອາກາດຮ້ອນ ກໍຢ່າລືມມາຊິມໄອສະຄຣີມ ກະເລັມເນາະ ກະເລັມບ້ານເຮົາ. ໂອເຄ ກັບສະບາຍດີ ຕອນນີ້ກໍມາຮອດຢູ່ທີ່ນະຄອນຫຼວງວຽງຈັນເນາະ ຄືພະທາດຫຼວງນະ ພະທາດຫຼວງວຽງຈັນ. ນີ້ກໍມາຮອດເປັນທີ່ຮຽບຮ້ອຍແລ້ວເນາະ ຫຼັງຈາກອອກມາຈາກປະຕູໄຊ ແລ້ວກໍມາທີ່ພະທາດຫຼວງ ກໍເປັນສະຖານທີ່ທີ່ມີຜູ້ຄົນນິຍົມເຂົ້າມາທ່ຽວມາຊົມ ບໍ່ວ່າຈະເປັນພາຍໃນ ຫຼື ຕ່າງປະເທດ. ຖ້າມານະຄອນຫຼວງວຽງຈັນແລ້ວບໍ່ມາຢ້ຽມຢາມພະທາດຫຼວງ ຖືວ່າມານະຄອນຫຼວງວຽງຈັນບໍ່ເຖິງ. ດຽວເຂົ້າໄປເບິ່ງຂ້າງໃນເລີຍເນາະ ໄປ. ຕອນນີ້ກະເຂົ້າມາທີ່ອ້ອມຮອບຂອງກຳແພງຂອງທາດຫຼວງເນາະ ກໍຈະໄດ້ເຫັນພຸດທະຮູບ ສິ່ງສັກສິດທີ່ປະດິດສະຖານໄວ້ແຄມໆຝາກຳແພງຂອງພະທາດຫຼວງເນາະ ຊຶ່ງຈະໃຫ້ນັກທ່ອງທ່ຽວຮັບໄດ້ຊົມ ແລະ ກໍໄດ້ສຶກສາໄປນຳເນາະ. ໂອເຄເນາະ ຕອນນີ້ກະກຳລັງຈະລາພະທາດຫຼວງໄປແລ້ວເນາະ ກະຮູ້ສຶກວ່າມີຄວາມພາກພູມໃຈຫຼາຍທີ່ໄດ້ປ່ອຍສັດ ເພື່ອໃຫ້ເຂົາໄປສູ່ເວຫາ ໂດຍທີ່ເຂົາບໍ່ໄດ້ຕ້ອງມີການກັກຂັງອີ່ຫຍັງ. ຮູ້ສຶກວ່າດີໃຈຫຼາຍ ໃນສິ່ງທີ່ບໍ່ດີ ສິ່ງທີ່ບໍ່ດີໃນປີນີ້ຄືຊິໝົດ ຄືຊິໝົດພາຍໃນມື້ນີ້ເນາະ. ຂໍໃຫ້ມີແຕ່ສິ່ງດີໆເຂົ້າມາແລ້ວ ຈາກການໄດ້ປ່ອຍນົກປ່ອຍສັດເນາະ. ບາຍບາຍ ລາກ່ອນພະທາດຫຼວງ. ນື່ອງຈາກອອກແຕ່ແຖວພະທາດຫຼວງເມື່ອຍໆເນາະ ອາກາດຮ້ອນ ກໍຢ່າລືມມາຊິມໄອສະຄຣີມກະເລັມເນາະ ກະເລັມບ້ານເຮົາ ເຊິ່ງວ່າ ຄືວ່າເນື້ອຂອງໄອສະຄຣີມມັນນຸ້ມ ເຢັນ ຫອມ ແບບຄືບ້ານທາງເຮົາຈະເປັນແບບກັດແບບເປັນກ້ອນນ້ຳເລີຍ ອັນນີ້ເປັນແບບກັດແລ້ວຈະເປັນນຸ້ມໆເລີຍ ແຊບດີເນາະ ໄອສະຄຣີມ.